າຍດີເດີທຸກຄົນ ສະບາຍດີ ສະບາຍດີ. ຕອນນີ້ພາທຸກຄົນມາເບິ່ງບັນຍາກາດເນາະ ທາງຫຼັງເຮືອນ ຫຼື ຫຼັງບ້ານ ມັນຈະມີໜອງ ເປັນໜອງໝູ່ບ້ານເນາະ ໃຫ້ມາເບິ່ງອັນດອກບົວນຳກັນ ແລ້ວກໍບັນຍາກາດເນາະ. ຕອນນີ້ເຮົາຢູ່ແຄມໜອງບ້ານນີ້ ນີ້ດອກບົວງາມໆເນາະ. ນີ້ໜອງໝູ່ບ້ານເດີ ນີ້ເປັນໜອງໝູ່ບ້ານເດີທຸກຄົນເດີ. ນີ້ໜອງນີ້ກໍປົກກະຕິເພິ່ນຈະລົງແຕ່ລະປີນີ້ ເພິ່ນລົງໜອງໝູ່ບ້ານເນາະ ຊິມ່ວນເນາະ ມີປູມີປາຫຼາຍເນາະ ໜອງນີ້. ເກັບບັນຍາກາດຕອນເຊົ້າໃຫ້ທຸກຄົນໄດ້ເບິ່ງເນາະ. ນີ້ກໍເປັນເສັ້ນທາງໝູ່ບ້ານເນາະ. ທາງໝູ່ບ້ານ ຄົນກໍໄປວຽກໄປງານເນາະ. ນີ້ ໃຫ້ທຸກຄົນໄດ້ເບິ່ງ. ອາກາດເຢັນເນາະ ຊ່ວງນີ້ເນາະ ອາກາດເຢັນເດີຊ່ວງນີ້. ນີ້ເຮົາເດີນທາງໄປຍ່າງໄປເນາະ ພຸ້ນເນາະ ບ້ານເຮົາຢູ່ພຸ້ນ ພຸ້ນ. ນີ້ທາງນີ້ກໍເປັນໜອງເນາະ ທາງນີ້ເນາະ ໜອງມີດອກບົວງາມໆ ນີ້ ດອກບົວງາມແບບນີ້ເລີຍເນາະ. ນີ້ ນີ້ເຮົາຍ່າງຢູ່ເສັ້ນທາງ ເສັ້ນທາງນີ້ບ້ານໂນນເນາະ ເສັ້ນທາງໄປບ້ານໂນນ ທາງພຸ້ນບ້ານນາລຽນ. ທາງເຮົາຍ່າງນີ້ ທາງຫຼັງນີ້ແມ່ນໄປທາງບ້ານໂນນເດີ ໃຫ້ທຸກຄົນໄດ້ເບິ່ງ. ເສັ້ນທາງຈະປະມານນີ້ເນາະ. ນີ້ກໍເຂົ້ານີ້ກ່ຽວແລ້ວເນາະ ທົ່ງນານີ້ກໍ ແຕ່ວ່ານ້ຳມັກຖ້ວມເນາະ ນີ້ປູກເຂົ້າບໍ່ໄດ້ເລີຍເນາະ ຊ່ວງກາງພັນສານີ້ນ້ຳຖ້ວມເນາະ. ອັນນີ້ນາກໍໄດ້ໜ້ອຍດຽວເນາະ. ນີ້ເສັ້ນທາງໄປເຮືອນເຮົາເດີ ເອົາບັນຍາກາດມາຕອນພີ່ຕອນນ້ອງໄດ້ເບິ່ງເນາະ ອັນເຮົາມັກມາຖ່າຍໃນເຂດນີ້ນະ. ນີ້ເຢັນໆເດີ ຜູ້ໃດຢາກມາສຳຜັດບັນຍາກາດທົ່ງໄຮ່ທົ່ງນາເນາະ ເຢັນໆແບບນີ້ກໍມາເດີ. ນີ້ກ່ຽວເຂົ້າແລ້ວແລ້ວເນາະ ກ່ຽວເຂົ້າແລ້ວນີ້ຕໍ່ເຟືອງ. ນີ້ທົ່ງນາກວ້າງເລີຍ. ຮະ ຍ່າງຫຼິ້ນຊື່ໆນະ. ພຸ້ນ ເຮົາມາເມື່ອກີ້ ເຮົາມາພຸ້ນ ພຸ້ນໜອງໝູ່ບ້ານຢູ່ພຸ້ນເນາະ. ນີ້ທາງເຮົາຍ່າງມາເມື່ອກີ້ເສັ້ນນີ້ເນາະ. ນີ້ເສັ້ນທາງ ບັນຍາກາດ ແດດອອກກໍຍັງໜາວຢູ່ເນາະ ອາກາດໜາວ ອາກາດເຢັນເນາະ. ຊ່ວງນີ້ກໍເປັນຊ່ວງທ່ອງທ່ຽວເນາະ ມາສຳຜັດບັນຍາກາດໜາວຢູ່ປະເທດລາວເດີ FC ຢູ່ຝັ່ງໄທ ຫຼືຢູ່ປະເທດໃດເນາະ ທີ່ສົນໃຈຢາກມາທ່ຽວປະເທດລາວກໍຍິນດີເດີ. ທ້ອງໄຮ່ທ້ອງນາເນາະ ຢູ່ທາງຫຼັງເຮືອນນີ້ຊິເປັນເດີ່ນເລີຍເນາະ ໃຫ້ທຸກຄົນໄດ້ເບິ່ງ ເດີ່ນກວ້າງໆ ຈັ່ງຊີ້ເລີຍເນາະ. ກາງເຕັນກໍໄດ້ເນາະ ກາງເຕັນ ສະບາຍໆ. ບັນຍາກາດຕອນເຊົ້າເນາະ. ສ່ຳນີ້ກັນເດີທຸກຄົນເດີ ເອົາບັນຍາກາດທ້ອງໄຮ່ທ້ອງນາໃຫ້ທຸກຄົນໄດ້ເບິ່ງ ບັນຍາກາດຍາມເຊົ້າ. ຂອບໃຈເດີ ຝາກກົດໄລ ກົດຕິດຕາມ ກົດແຊ ເປັນກຳລັງໃຈໃຫ້ແດ່ເດີ. ຂອບໃຈຫຼາຍໆ ບາຍບາຍ.